ເສັ້ນທາງ 13 ສາຍເໜືອພີ່ນ້ອງ. ແລ່ນຊື່ໄປກະໂພນໂຮງ ລ້ຽວຂວາກະໄປບ້ານທ່າງ່ອນ. ດຽວຄລິບວິດີໂອນີ້ ຂ້າພະເຈົ້າຈະພາທຸກທ່ານໄປຕິດຕາມຄວາມຄືບໜ້າຂອງເສັ້ນທາງໄປບ້ານທ່າງ່ອນນີ້ພີ່ນ້ອງ. ຈາກຈຸດນີ້ໄປ ເປັນທາງສາມແຍກ ແລ່ນໄປຕາມນີ້ ລອງເບິ່ງຄວາມຄືບໜ້າ ພາທຸກທ່ານເຂົ້າໄປເບິ່ງຄວາມຄືບໜ້າຂອງເສັ້ນທາງທີ່ວ່າເພິ່ນເຮັດ ຕຽມເຮັດທາງເທເບຕົງນະພີ່ນ້ອງ, ທາງເທຄອນກຣີດທີ່ວ່າແລ່ນໄປຫາບ້ານທ່າງ່ອນ. ດຽວຂ້າພະເຈົ້າຈະພາທຸກທ່ານໄປເບິ່ງຄວາມຄືບໜ້າຂອງເພິ່ນໃນປັດຈຸບັນ ຊ່ວງທ້າຍເດືອນກໍລະກົດປີ 2026 ອີກເທື່ອໜຶ່ງກ່ອນພີ່ນ້ອງ ວ່າເພິ່ນຈະມີຄວາມຄືບໜ້າໄປໜ້ອຍຫຼາຍສ່ຳໃດ. ຫຼາຍມື້ແລ້ວບໍ່ໄດ້ມາອັບເດດທາງເສັ້ນນີ້ ພຽງແຕ່ເບິ່ງຄວາມຄືບໜ້າຂອງເພິ່ນພີ່ນ້ອງ. ດຽວຂ້າພະເຈົ້າຈະແລ່ນ ແຕ່ວ່າຮູ້ສຶກວ່າຈະມີຄວາມຄືບໜ້າໄປຫຼາຍສົມຄວນແລ້ວເດ້. ໂຊນທີ່ວ່າເປັນເຂດທາງລົດໄຟນະພີ່ນ້ອງ ຮູ້ສຶກວ່າຄອງລະບາຍນ້ຳຈະສຳເລັດໄປຫຼາຍເປີເຊັນ. ດຽວມື້ນີ້ຂ້າພະເຈົ້າຈະພາທຸກທ່ານໄປເບິ່ງຕົວຈິງອີກທີໜຶ່ງ. ຮູ້ສຶກວ່າຈະໄປໄກ ຄວາມຄືບໜ້າຂອງເພິ່ນນີ້. ເຮົາມາເລີ່ມຕົ້ນແລ່ນຢູ່ທີ່ຈຸດນີ້ແຫຼະ ຈາກເສັ້ນທາງ 13 ສາຍເໜືອນີ້ແຫຼະ. ສຳລັບໂຄງການຂອງເພິ່ນກໍຈະມາຮອດຈຸດນີ້ເດ້ພີ່ນ້ອງ. ຕາມແຜນການ ຕາມໂຄງການເພິ່ນ ທາງໂຄງສ້າງຂອງເພິ່ນຫັ້ນນະ ເພິ່ນກໍຈະມາຮອດຈຸດທີ່ສາມແຍກທີ່ເຮົາແລ່ນມາເມື່ອກີ້ນີ້ແຫຼະ. ຈຸດນີ້ກໍແມ່ນນີ້ນະ ແຕ່ວ່າເພິ່ນບໍ່ທັນໄດ້ມາຮອດເນາະ. ສຳລັບຈຸດນີ້ນີ້ ເພິ່ນກໍເລີ່ມເຮັດແຕ່ ເພິ່ນຈະເລັ່ງ ສ່ວນຫຼາຍຈະເລັ່ງແຕ່ແຖວເຂດທາງລົດໄຟ. ສັງເກດເຫັນຢູ່ເຂດທາງລົດໄຟລາວຈີນ ໄປທາງເສັ້ນທີ່ວ່າໄປທາງບ້ານທ່າງ່ອນແດ່ ແລ້ວກະມາຫາຈຸດນີ້ນີ້ແດ່ຫັ້ນນະ. ດຽວມື້ນີ້ໄປຕິດຕາມຄວາມຄືບໜ້າຂອງເພິ່ນອີກທີໜຶ່ງ ວ່າເພິ່ນໄດ້ມາຮອດໃສແດ່ແລ້ວຫັ້ນນະ. ແຕ່ຕອນ ຮູ້ສຶກວ່າຈະໄປໄດ້ຫຼາຍສົມຄວນເດ້ ຈາກເຂດທາງລົດໄຟຫັ້ນນະ ໄປທາງບ້ານທ່າງ່ອນກໍໄປຫຼາຍໄກສົມຄວນແລ້ວ. ດຽວມື້ນີ້ໄປເບິ່ງຕົວຈິງພີ່ນ້ອງ. ສຳລັບຈຸດນີ້ຍັງເປັນປ່າໄມ້ຢູ່ ບໍ່ທັນໄດ້ມາຮອດເທື່ອ. ດຽວເຮົາໄປເບິ່ງອີກທີໜຶ່ງວ່າເພິ່ນຮອດຈຸດໃດ ສຳລັບເສັ້ນນີ້ນີ້ເນາະ ທີ່ເຮົາກຳລັງແລ່ນຢູ່ນີ້. ຊ່ວງນີ້ກະຂ້າພະເຈົ້າເອງກະບໍ່ຄ່ອຍໄດ້ມີໂອກາດໄດ້ເດີນທາງໄປທາງອື່ນທາງໃດເນາະ, ບໍ່ໄດ້ໄປຕ່າງແຂວງ ບໍ່ໄດ້ເດີນທາງໄກ ກະເລີຍໄດ້ພຽງແຄ່ເອົາຄວາມຄືບໜ້າກ່ຽວກັບຖະໜົນຫົນທາງຢູ່ໃນຂອບເຂດຂອງເມືອງໄຊທານີໃຫ້ທຸກທ່ານໄດ້ເບິ່ງ ແລະ ກັບເມືອງນາຊາຍທອງພີ່ນ້ອງ ຢູ່ໃນອ້ອມແອ້ມໃກ້ໆນີ້ແຫຼະ. ເພາະວ່າອັບເດດຄວາມຄືບໜ້າຂອງແຕ່ລະເສັ້ນທາງໄປຢູ່ໃນບ້ານໃກ້ເຮືອນຄຽງນີ້ແຫຼະພີ່ນ້ອງ. ຂ້າພະເຈົ້າກະເຮັດໄດ້ແຕ່ນຳສະເໜີຄວາມຄືບໜ້າຂອງເພິ່ນໄປແບບນີ້ໄປສາກ່ອນເນາະ. ບາງຈຸດກໍເປັນຂຸມປະມານນີ້ແຫຼະພີ່ນ້ອງ. ອາດຈະໄປໄວມາໄວບໍ່ໄດ້ເດ້. ສຳລັບເສັ້ນທາງນີ້ ຈາກຈຸດສາມແຍກທີ່ເຮົາແລ່ນມາມື້ກີ້ນີ້ ໄປຫາເຂດທາງລົດໄຟກໍຢູ່ປະມານ 4 ກິໂລແມັດ. ແລ້ວບັດນີ້ຈາກທາງລົດໄຟໄປຫາເຂດບ້ານທ່າງ່ອນເຮົາກໍຢູ່ປະມານ 8 ກິໂລແມັດນຳກັນ. ສຳລັບເສັ້ນທາງທີ່ວ່າເພິ່ນຕຽມທີ່ຈະເຮັດໃໝ່ນີ້ເນາະ ຕຽມທີ່ຈະໄດ້ທາງງາມນີ້ແຫຼະ. ລວມທັງໝົດກໍປະມານ 12 ກິໂລແມັດ ຕາມໂຄງການເພິ່ນລະບຸໄວ້ແບບນັ້ນເນາະ ສຳລັບເສັ້ນທາງເທເບຕົງ. ໄອ້ຢະ ເປັນຂຸມພີ່ນ້ອງເອີຍ, ຂະໜາດລົດຈັກນີ້ກໍຕ້ອງໄດ້ຢອດ. ລົດໃຫຍ່ນີ້ບໍ່ໃຫ້ເວົ້າແຫຼະ, ລົດກະບະລົດເກັງນີ້ຕ້ອງໄດ້ຄ່ອຍໄປ ເພາະວ່າບາງຈຸດຈະເປັນຂຸມໃຫຍ່ສົມຄວນ ສຳລັບເສັ້ນທາງເສັ້ນນີ້ເນາະ. ດຽວເຮົາໄປເບິ່ງຄວາມຄືບໜ້າຂອງເພິ່ນທາງດ້ານໜ້າອີກ ວ່າເພິ່ນຈະເຮັດມາຮອດຈຸດໃດ ສຳລັບເສັ້ນທີ່ວ່າແລ່ນໄປຫາທາງລົດໄຟຈຸດນີ້ນີ້. ໂອ້ ເວົ້າປຸບກໍເຫັນປັບ ລົດຈົກ. ເພາະວ່າຕອນມາຫັ້ນ ຂ້າພະເຈົ້າແລ່ນມາທາງອັນພຸ້ນເນາະ, ແລ່ນເຂົ້າໄປໃນບ້ານນາຄູນນ້ອຍເນາະ, ບໍ່ໄດ້ອອກມາທາງນີ້ ກໍເລີຍບໍ່ໄດ້ຮູ້ວ່າເພິ່ນມີ. ແຕ່ວ່າຈຸດທີ່ວ່າກາຍທາງລົດໄຟໄປຫັ້ນ ຮູ້ສຶກວ່າເພິ່ນຈະໄປຫຼາຍສົມຄວນແລ້ວເດ້ ກ່ຽວກັບຄອງລະບາຍນ້ຳ. ດຽວເຮົາຈະພາທຸກທ່ານໄປເບິ່ງອີກທີໜຶ່ງ. ສຳລັບຈຸດນີ້ນີ້ ເພິ່ນກໍເຮັດມາຮອດພີ້ແລ້ວເດ້ນີ້ເດ້. ກ່ອນທີ່ຈະຮອດວັດປ່ານີ້ມັ້ງ, ກ່ອນທີ່ຈະຮອດວັດປ່ານາຄູນນ້ອຍ ໂຊນນີ້ແຫຼະ. ສັງເກດເຫັນເພິ່ນກຳລັງເອົາລົດແມັກໂຄ ລົດດຳມາຂວດຮ່ອງ ກ່ຽວກັບຄອງລະບາຍນ້ຳຫັ້ນນະພີ່ນ້ອງ. ນີ້ຄວາມຄືບໜ້າຂອງເພິ່ນກໍມາຫຼາຍສົມຄວນເດ້. ສ່ວນເບື້ອງຂວາມືນີ້ເພິ່ນກໍເຮັດເປັນເທທ້ອງລາງໄວ້ແລ້ວຫັ້ນນະ. ໂອ້ ຄັກ ທີມງານກໍ່ສ້າງເພິ່ນ. ເບື້ອງຂວາມືນີ້ກໍເທທ້ອງລາງໄວ້ແລ້ວເນາະ. ສ່ວນເບື້ອງຊ້າຍມືນີ້ກໍກຳລັງຈົກໄປ ກຳລັງຈົກຮ່ອງວ່າຊັ້ນເຖາະໄປ. ເພິ່ນກໍຈະເຮັດໄປເປັນຊ່ວງເປັນຊ່ວງໄປຄືກັນເນາະ ສຳລັບຈຸດນີ້ນີ້. ເຫັນ ໂອ້ ຈຸດນີ້ຄືຊິແມ່ນເພິ່ນສີດນ້ຳໄປໃໝ່ໆ ປຽກໆນີ້ນະ. ສົງໄສລົດສະແຕັກນ້ຳສີດໄປເລື້ອຍໆ ເພິ່ນກໍຈະສີດນ້ຳໄປເລື້ອຍ ບໍ່ໃຫ້ມັນໄງ່. ກໍດີຄືກັນພີ່ນ້ອງເອີຍ ບໍ່ໃຫ້ມັນມີຂີ້ຝຸ່ນໃສ່ເຮືອນປະຊາຊົນຢູ່ໃກ້ຄຽງຫັ້ນນະ. ໂອ້ ເບື້ອງຂວາມືນີ້ ຄອງມາລຽບຮ້ອຍແລ້ວເດ້ນີ້ ຈຸດນີ້ນີ້. ກໍຄິດວ່າບໍ່ໜ້າຈະດົນພີ່ນ້ອງ ບໍ່ແລ້ວປີນີ້ກໍຄິດວ່າໜ້າຈະສຳເລັດພາຍໃນປີໜ້າ ເພາະວ່າຕາມສັນຍາຂອງເພິ່ນກໍມີເວລາອີກເປັນປີປາຍ 2 ປີພຸ້ນລະຫວາ. ກໍຍັງດີກວ່າບໍ່ທັນໄດ້ເຫັນພີ່ນ້ອງ ເຖິງຈະລ່າຊ້າແດ່ກໍຍັງດີກວ່າບໍ່ເຮັດວ່າຊັ້ນເຖາະໄປ. ໂອ້ ເບື້ອງຊ້າຍກໍເປັນທົ່ງນາ. ຈຸດທາງດ້ານໜ້າເຮົາກໍຈະເປັນສາມແຍກເນາະ ຈຸດນີ້ຈະເປັນປ້ອມຕຳຫຼວດ ເປັນສາມແຍກ. ຖ້າວ່າລ້ຽວຂວານີ້ກໍຈະເຂົ້າໄປເຂດບ້ານນາຄູນນ້ອຍ ເຂົ້າໄປໃນເຂດຊຸມຊົນບ້ານນາຄູນນ້ອຍຫັ້ນນະ. ລ້ຽວຂວາ ລ້ຽວຊ້າຍກໍຍາວເລີຍແຫຼະ ທາງລົດໄຟລາວຈີນ ແລ່ນລອດທາງລົດໄຟ ແລ້ວກໍໄປເຂດບ້ານພະງ່ອນເນາະ ໄປເຂດບ້ານໜອງຍາວ ດົງບອງ ຫຼືວ່າຊອດແລ່ນຊື່ປຶດບ້ານພະງ່ອນເລີຍ. ຈຸດນີ້ກະດຽວເຮົາຂໍເບິ່ງໂຊນນີ້ກ່ອນ ເຂົ້າໄປທາງບ້ານນາຄູນນີ້ກະຈະເປັນທາງອັນຢູ່ພີ່ນ້ອງເອີຍ ເພິ່ນຕຽມຈະເຮັດລາດຢາງເດ້ ສຳລັບທາງເສັ້ນນີ້ນີ້ເນາະ ເຂດບ້ານນາຄູນນີ້ນະ. ເພາະວ່າເຫັນເພິ່ນມາລົງເບສຄອດ ແລ້ວກະອັດດິນໃສ່ໄປແດ່ແລ້ວຫັ້ນນະ. ສຳລັບເສັ້ນທາງເຂົ້າໄປໃນເຂດບ້ານນາຄູນ ຊຸມຊົນບ້ານນາຄູນນ້ອຍຫັ້ນເນາະ. ດຽວເຮົາຈະລ້ຽວຊ້າຍໄປຕາມເສັ້ນທາງນີ້ ເພື່ອຈະອອກໄປເສັ້ນທາງເຂດບ້ານພະງ່ອນອີກເທື່ອໜຶ່ງ ເພາະວ່າເຮົາຕິດຕາມເບິ່ງຄວາມຄືບໜ້າຂອງເພິ່ນ ເສັ້ນທາງດັ່ງກ່າວນີ້ເນາະ ວ່າເພິ່ນມີຄວາມຄືບໜ້າໄປຫຼາຍປານໃດແລ້ວຫັ້ນນະ. ນີ້ ໜ້າຮ້ານເພິ່ນກໍຈະແປງເອງ ບໍ່ທັນໃຈເພິ່ນກໍເອົາສ່ວນມາເຮັດເອງເລີຍ ເພື່ອເຮັດທາງເຂົ້າຮ້ານເພິ່ນ ເພາະວ່າຄອງລະບາຍນ້ຳມັນກໍແລ້ວໄປແລ້ວເນາະ ສຳເລັດໄປແລ້ວ. ກໍຍັງເຫຼືອແຕ່ລົດມາຂູດໜ້າທາງອອກ ເພາະວ່າຄອງຮູ້ສຶກວ່າຈະຕ່ຳ ໜ້າທາງຈະສູງໃນປັດຈຸບັນນີ້ນະ. ຕາມແຜນການ ຂ້າພະເຈົ້າຄິດວ່າເພິ່ນຈະເອົາລົດມາຂູດອອກ ແລ້ວກໍອັດໜ້າທາງໃໝ່ ຕຽມທີ່ຈະເທນັ້ນເອງເນາະ. ສຳລັບຂັ້ນຕອນຂອງເພິ່ນກໍຢູ່ປະມານນັ້ນແຫຼະ ເພາະວ່າຄອງລະບາຍນ້ຳເພິ່ນກໍສຳເລັດໄປຢ່າງສວຍງາມແລ້ວເດ້ ສອງຟາກຂ້າງເລີຍ. ສຳລັບຈຸດນີ້ນີ້ມີຝາປິດລຽບຮ້ອຍເລີຍ. ເອົາ ແລ້ວເຮົາຈະແລ່ນໄປເລື້ອຍໆ ພີ່ນ້ອງ ຈົນລອດທາງລົດໄຟລາວຈີນພຸ້ນແຫຼະ ອີກເທື່ອໜຶ່ງວ່າເພິ່ນເຮັດໄປຮອດຈຸດໃດແດ່ແລ້ວ. ແຕ່ວ່າຕາມທີ່ຂ້າພະເຈົ້າແລ່ນມາຫັ້ນຮອດພຸ້ນລະເດ້ ເກືອບຈະຮອດປ້ຳນ້ຳມັນທີ່ວ່າເປັນໜອງໄກ່ຕໍ່ຫັ້ນນະພີ່ນ້ອງ ທີ່ວ່າຫຼາຍຄົນກໍເອີ້ນແບບນັ້ນເນາະ. ຈຸດປ້ຳນ້ຳມັນ ສາງນ້ຳມັນໃຫຍ່ ເຂດໜອງໄກ່ຕໍ່ ເຂດ ມ ທີ່ຊິຮອດເຂົ້າຄ້າຍທະຫານ ເຂດບ້ານໜອງຍາວຫັ້ນນະ. ຮູ້ສຶກວ່າອາດຈະໄປຮອດຄອງລະບາຍນ້ຳ ເພິ່ນກໍເລີ່ມຈົກໄປ. ນີ້ລົດສີດນ້ຳນະ ສະເພາະແລ້ວເຮົາແລ່ນມາເຫັນດິນຊຸ່ມຢູ່ຕະຫຼອດ ບໍ່ແມ່ນນ້ຳຝົນເດ້. ຄິດວ່າແມ່ນນ້ຳຝົນຕົກ ເພິ່ນສີດນ້ຳເດ້. ຄັກບໍ່ ພະແນກຄວາມຊຸ່ມຊື່ນນະ ເພື່ອບໍ່ໃຫ້ມີຂີ້ຝຸ່ນຂີ້ໄງ່ໃສ່ເຮືອນປະຊາຊົນພີ່ນ້ອງ. ສີດນ້ຳໃສ່ກະດິນກະແໜ້ນໄປເລື້ອຍປະມານນັ້ນເນາະ. ເບື້ອງຊ້າຍນີ້ກະຮູ້ສຶກວ່າເພິ່ນກຳລັງຈົກ ບໍ່ທັນໄດ້ເຮັດເດ້ຫັ້ນ. ເພາະວ່າຄືຊິມີບັນຫາກ່ຽວກັບໜ້າຮ້ານເພິ່ນ ຫຼືອັນໃດໜຶ່ງນີ້ແຫຼະ. ແຕ່ວ່າເພິ່ນກະຈົກເປັນທີ່ລຽບຮ້ອຍແລ້ວ ເຫຼືອແຕ່ຕີແບບເທເທົ່ານັ້ນ. ກໍສັງເກດເຫັນເປັນຊ່ວງເປັນຍ່ານໄປຄືກັນ. ອີກອັນໜຶ່ງກະຂໍໂທດຂໍອະໄພນຳ FC ຂ້າພະເຈົ້າເອງກະບໍ່ມີຄວາມສາມາດອອກໄປອັບເດດຕ່າງແຂວງໄດ້ເນາະ ຊຶ່ງບໍ່ສະດວກທີ່ຈະໄປວ່າຊັ້ນເຖາະໄປ. ສະດວກພາຍໃນບໍລິເວນຂອງອ້ອມແອ້ມເນາະ ໃກ້ຄຽງແບບນີ້ນີ້ໂອເຄຢູ່ຫັ້ນນະ. ກະຕິດຕາມຄວາມຄືບໜ້າແຕ່ລະເສັ້ນທາງ ບໍ່ວ່າຊິເປັນເຂດບ້ານປາກຊາບ ຫຼື ເຂດບ້ານນາສາລາ ເຂດນັ້ນເນາະ ຂ້າພະເຈົ້າຈະຫຼາຍມື້ກໍຈະໄປອັບເດດອີກທີໜຶ່ງຄືກັນ ສຳລັບເສັ້ນທາງເທເບຕົງ ທີ່ວ່າມີເສັ້ນທາງເສັ້ນໃດແດ່ທີ່ວ່າເພິ່ນບໍ່ທັນໄດ້ສຳເລັດຫັ້ນນະ ຂ້າພະເຈົ້າຈະໄປເພື່ອຕິດຕາມຄວາມຄືບໜ້າຂອງເສັ້ນທາງແຕ່ລະເສັ້ນທາງໃຫ້ທຸກທ່ານໄດ້ເບິ່ງໄປນຳເລື້ອຍ. ໂອ້ ຈຸດນີ້ລົດໃຫຍ່ມາ ຂໍຫຼົບກ່ອນ ລົດໃຫຍ່ທາງຫຼັງພີ່ນ້ອງ ໃຫ້ເພິ່ນໄປກ່ອນ ເພາະວ່າເຮົານີ້ໄປໄວບໍ່ໄດ້ ລົດດຳເພິ່ນຊິສວນກັນທາງດ້ານໜ້າ. ໂອ້ ຈຸດນີ້ເພິ່ນກໍເຮັດຝາ ຕຽມເທ ນີ້ແບບຂອງເພິ່ນພີ່ນ້ອງ ແບບຝາລາງ ຝາປິດລາງລະບາຍນ້ຳ ເພິ່ນກໍເຂົາແບບໄວ້ ເພິ່ນກໍຕຽມທີ່ຈະເທ ຕຽມທີ່ຈະຫຼໍ່ ຕຽມຈະເທປູນໃສ່ແບບຫັ້ນນະ. ລັກສະນະເຕັກນິກຂອງເພິ່ນກໍຢູ່ປະມານນີ້. ໂອ້ ປູນທາງລົດໄຟທາງດ້ານໜ້າພີ່ນ້ອງ ຮ່ອງລະບາຍນ້ຳກໍມາຮຽບຮ້ອຍຄືກັນສຳລັບຈຸດນີ້ນີ້. ອໍ ມີແຕ່ລົດພ່ວງຫົວລາກ ເອີຍ ລົດສະແຕັກນ້ຳມັນ. ຖະໜົນເສັ້ນນີ້ສ່ວນຫຼາຍຈະເປັນລົດ ກ່ຽວກັບລົດບັນທຸກສິນຄ້າຕ່າງໆ ຫຼືວ່າລົດເຊື້ອເພີງຕ່າງໆເນາະ ຫຼາຍ ລົດດຳ ລົດພ່ວງຕ່າງໆນະ ຫຼາຍ. ເສັ້ນທາງເສັ້ນທີ່ເຮົາກຳລັງແລ່ນຢູ່ນີ້ນະ. ສະນັ້ນແລ້ວເພິ່ນກໍຕ້ອງໄດ້ເຮັດທາງແບບມາດຕະຖານຫັ້ນນະ ເທເບຕົງໃຫ້ມັນໄດ້ມາດຕະຖານ ເພາະວ່າຈະໄດ້ຮອງຮັບນ້ຳໜັກລົດໄດ້ຫຼາຍໂຕນຫຼາຍຕັນຫັ້ນນະ ຈັ່ງຊິເອົາໄຫວ. ຜ່ານມາເປັນທາງລາດຢາງ ກຸບບໍ່ກຸ້ມ ບຶດດຽວກໍເພແລ້ວ ເພາະວ່າມີແຕ່ລົດໃຫຍ່. ນີ້ທາງລົດໄຟລາວຈີນພີ່ນ້ອງ ບໍລິສັດທາງລົດໄຟລາວຈີນ ຕິດໂຕໜັງສືໄວ້ໃຫ້ພ້ອມຮຽບຮ້ອຍ. ຄວາມສູງຂອງເພິ່ນຮູ້ສຶກວ່າຈະຢູ່ທີ່ 5 ແມັດເດ້ພີ່ນ້ອງ ຕາມທີ່ເຮົາ ຄັນຈຳບໍ່ຜິດ. ຄວາມສູງຂອງທາງລົດໄຟທີ່ວ່າລົດແລ່ນໃຊ້ຄວາມສູງຫັ້ນນະ ຢູ່ທີ່ປະມານ 5 ແມັດ ເພິ່ນບອກໄວ້ແບບນັ້ນເນາະ. ເດ້ ໂອ້ ເຮົາລ້ຽວໄປໄກໆ ພຸ້ນພີ່ນ້ອງ ຍາວຢຽດເລີຍເດ້. ສຳລັບຄອງລະບາຍນ້ຳທີ່ວ່າແລ່ນຜ່ານທາງລົດໄຟໄປນີ້ນະ ກໍຍັງຍາວຢຽດຢູ່. ໂອ້ ອັນນີ້ປ້າຍໂຄງການ ໂອ້ ຢູ່ນີ້ ດຽວໆ ຂ້າພະເຈົ້າມາຫຼາຍຖ້ຽວແຕ່ບໍ່ທັນເຫັນ ຫາກໍເຫັນ ຫາກໍສັງເກດນີ້ ຫຼືວ່າເພິ່ນກຳລັງປັກບໍ່ຈັກ ສົງໄສກຳລັງປັກ ອັນນ່າ ປ້າຍໂຄງການເພິ່ນ. ໂອ້ ດຽວຂ້າພະເຈົ້າຈະຂໍອ່ານແປັບໜຶ່ງກ່ອນພີ່ນ້ອງ. ທາງເບຕົງເສີມເຫຼັກ ທາງລົດໄຟລາວຈີນ ເມືອງນາຊາຍທອງຫາບ້ານທ່າງ່ອນ ຖະໜົນເລກທີ 10 ເມືອງໄຊທານີ ລວມຄວາມຍາວທັງໝົດ 8 ກິໂລແມັດ ໜ້າທາງກວ້າງ 13 ແມັດ. ອັນນີ້ເພິ່ນເວົ້າເຖິງຈາກອັນນີ້ເນາະ ຈາກເຂດທາງລົດໄຟເນາະ ຈາກເຂດທາງລົດໄຟໄປຫາບ້ານທ່າງ່ອນຫັ້ນນະ ລວມປະມານ ເພິ່ນບອກວ່າ 8 ກິໂລແມັດ ໜ້າທາງກວ້າງ 13 ແມັດເນາະ. ບໍລິສັດຜູ້ຮັບເໝົາ ບໍລິສັດ PSL ກໍ່ສ້າງຄົບວົງຈອນຜູ້ດຽວເນາະ. ໄລຍະທາງ ໄລຍະການກໍ່ສ້າງ 36 ເດືອນ ເລີ່ມໂຄງການກໍ່ສ້າງວັນທີ 20 ເດືອນ 6 ປີ 2026 ວັນທີສຳເລັດການກໍ່ສ້າງວັນທີ 7 ເດືອນ 6 ປີ 2029 ປະມານນັ້ນແຫຼະພີ່ນ້ອງ. ອັນນີ້ປ້າຍຈາກເຂດທາງລົດໄຟໄປຫາບ້ານທ່າງ່ອນເນາະ. ສ່ວນຈາກເສັ້ນທາງລົດໄຟໄປຫາເສັ້ນທາງ 13 ສາຍເໜືອຫັ້ນ ກະຈະເປັນອີກປ້າຍໜຶ່ງ ຄິດວ່າໜ້າຈະເປັນອີກປ້າຍໜຶ່ງເນາະ. ແຕ່ຕົວນີ້ເປັນປ້າຍສະເພາະທາງລົດໄຟໄປຫາບ້ານທ່າງ່ອນ 8 ກິໂລແມັດນຳກັນ ປະມານນັ້ນ. ສະແດງວ່າເພິ່ນກຳລັງເລີ່ມລົງມືມາໄດ້ເປັນເດືອນແລ້ວເນາະ ເດືອນທີ່ແລ້ວຫັ້ນເອງເນາະ ເພິ່ນຕາມປ້າຍສັນຍາເພິ່ນຕັ້ງແຕ່ເດືອນ 6 ເດືອນນີ້ກໍເດືອນ 7 ສະແດງວ່າລົງມືມາຕັ້ງແຕ່ເດືອນມິຖຸນາ ກຳລັງລົງມື ກະຖືວ່າກໍມີຄວາມຄືບໜ້າໄປໄດ້ໄວ ເພາະວ່າຜ່ານໄປແລ້ວພຽງແຄ່ເດືອນປາຍ ປະມານເດືອນປາຍນີ້ແຫຼະ ເພິ່ນກໍສາມາດເຮັດໄດ້ຍາວຢຽດແລ້ວເດ້. ກໍຄິດວ່າໜ້າຈະເປັນສອງບ່ວງມັ້ງ ຄິດວ່າ ຈຸດສາມແຍກ 13 ສາຍເໜືອມາຫາທາງລົດໄຟກໍຈະເປັນບ່ວງໜຶ່ງ ຈາກທາງລົດໄຟໄປຫາເຂດບ້ານທ່າງ່ອນເຮົາກໍຈະເປັນອີກບ່ວງໜຶ່ງ ປະມານນັ້ນຫັ້ນນະ. ໂອ້ ລົດຈົກຕີນຢາງ ຄັກວ່າ ບໍ່ໄດ້ອາໄສໝູ່ແກ່ແລ້ວ ແລ່ນເອງກໍໄດ້. ດຽວເຮົາຈະແລ່ນຕາມເສັ້ນທາງນີ້ໄປອີກຈັກໄລຍະໜຶ່ງກ່ອນພີ່ນ້ອງ ວ່າເພິ່ນເຮັດຄອງນ້ຳໄປຮອດຈຸດໃດ. ຕອນຂ້າພະເຈົ້າແລ່ນມານັ້ນກະລືມສັງເກດວ່າຮອດປ້ຳນ້ຳມັນຫັ້ນເລີຍບໍ່ ຫຼືຈັ່ງໃດ ເບິ່ງອີກເທື່ອໜຶ່ງກ່ອນ. ທີ່ສັງເກດເຫັນກະທີ່ແນ່ໆ ກໍຄືກ່ຽວກັບຄອງລະບາຍນ້ຳພີ່ນ້ອງ ຈະແລ້ວເປັນສ່ວນຫຼາຍຫັ້ນນະ. ບາງຈຸດກໍຍັງເຫຼືອຝາຈັ່ງຊີ້ນະ ບາງຈຸດກໍຍັງເຫຼືອເທທັບ ກໍຍັງເຫຼືອເທທັບຫຼັງລາງຫັ້ນ ປະມານນັ້ນ. ທາງດ້ານໜ້າຂອງເຮົາເບື້ອງຂວາມືນີ້ກໍຈະເປັນແຄມຄົນງານຂອງເພິ່ນ ແລ້ວກໍເປັນບ່ອນທີ່ວ່າເພິ່ນມ້ຽນອຸປະກອນ ເຄື່ອງໄມ້ເຄື່ອງມືເພິ່ນ ວັດຖຸເພິ່ນຕ່າງໆຫັ້ນນະ ຈະຢູ່ນີ້ແຫຼະ. ສຳລັບແຄມຂອງເພິ່ນນີ້ ລົດຈົກລົດອັນຈອດເຕັມເລີຍ ລົດໂລ້ ລົດເກດ ລົດດຳຕ່າງໆ ເພິ່ນຈະໄວ້ຈຸດນີ້ເນາະ. ເປັນທີມງານນາຍຊ່າງ ຫຼືວ່າກຳມະກອນກໍ່ສ້າງຂອງເພິ່ນຫັ້ນແຫຼະ ທີມງານເປັນແຄມພັກຂອງເພິ່ນ. ປູ້ນ ທາງໜ້າພຸ້ນຍັງຫຼຽວໄປເຫັນແຕ່ລົດຈົກ ເຫັນແຕ່ລົດແມັກໂຄເພິ່ນເຮັດວຽກຈຶກຈັກຈຶກຈັກຢູ່. ດຽວເຮົາມາເບິ່ງໃກ້ອີກເທື່ອໜຶ່ງກ່ອນ ເພິ່ນເຮັດກ່ຽວກັບອັນໃດແທ້. ໜ້າທາງກວ້າງ 13 ແມັດ ຄວາມຍາວຂອງເສັ້ນທາງຈາກທາງລົດໄຟໄປນີ້ເທົ່າໃດເນາະ? ເມື່ອກີ້ນີ້ເພິ່ນວ່າ 8 ກິໂລແມັດເນາະ ໄປຮອດບ້ານທ່າງ່ອນ. ເດ້ ຄວາມຄືບໜ້າຂອງເສັ້ນທາງເພິ່ນ ລົດເພິ່ນກຳລັງແທກໄລຍະ ແລ້ວກໍຈົກເປັນຄອງລະບາຍນ້ຳໄດ້ຫຼາຍສົມຄວນແລ້ວ. ນີ້ຍາວຢຽດເລີຍ ກ່ຽວກັບຄອງລະບາຍນ້ຳນະພີ່ນ້ອງ. ຜ່ານມາຫັ້ນຈຸດນີ້ຍັງບໍ່ທັນໄດ້ມີເທື່ອເດ້ ມາມື້ນີ້ເຫັນແລ້ວ. ນາຍຊ່າງກຳລັງເອົາເຂົ້າແບບໄປ ກຽມທີ່ຈະເທທ້ອງລາງນັ້ນເອງເນາະ. ເທທ້ອງລາງແລ້ວກະຈັ່ງຈະກໍ່ທາງດ້ານຂ້າງ. ໂອ້ ກໍແຕ່ວ່າຈົກຄອງປຸບນີ້ ນາຍຊ່າງເຮົາກໍລົງປັບທັນທີເລີຍ. ສຳລັບກ່ຽວກັບຄອງລະບາຍນ້ຳນີ້ນະ ເດ້ ທີ່ຂ້າພະເຈົ້າເວົ້ານະ ມາຮອດຈຸດປ້ຳນ້ຳມັນເຂດໜອງໄກ່ຕໍ່ນີ້ແຫຼະ. ຄອງລະບາຍນ້ຳມາຈຸກັບປ້ຳນ້ຳມັນນີ້ເດ້. ໃຫ້ລົດໂມ່ມັນໄປກ່ອນ. ຈຸດປ້ຳນ້ຳມັນນີ້ ໂອ້ ເພິ່ນແກ້ໄຂແລ້ວເດ້ນີ້ພີ່ນ້ອງ ລືມບອກໄປວ່າເພິ່ນແກ້ໄຂເດ້. ຫວ່າງໜຶ່ງຫັ້ນ ໂອ້ ຊິໄປມາໄດ້ ຊິໄປແລ່ນໄດ້ຈັ່ງຊີ້ ຕ້ອງໄດ້ຄານເອົາ ຂໍອະນຸຍາດເນາະ ຕ້ອງໄດ້ຄານເອົາ. ມັນມີແຕ່ຂຸມ ມີແຕ່ໜອງວ່າຊັ້ນເຖາະໄປ ຈຸດນີ້ນະ. ດຽວເພິ່ນກໍແກ້ໄຂ ເອົາດິນມາຖົມ ແລ້ວກະອັດ ແກ້ໄຂກະໃຫ້ລົດໄປມາສະດວກຫັ້ນລະຫວາເນາະ. ຖືວ່າລຽບຮ້ອຍ ໄປງ່າຍມາງ່າຍແລ້ວຈຸດນີ້ນະ. ຫຼາຍທ່ານມາກ່ອນໜ້ານີ້ອາດຈະຮູ້ຈັກດີເນາະ ເຂດປ້ຳນ້ຳມັນນີ້ນະ ເປັນໜອງເລີຍແຫຼະ. ກໍສະຫຼຸບແລ້ວກໍມາ ຄອງລະບາຍນ້ຳກໍມາຮອດແຄ່ຈຸດນັ້ນນະພີ່ນ້ອງ ມາຮອດມາແຄ່ຈຸດປ້ຳນ້ຳມັນໜອງໄກ່ຕໍ່ຫັ້ນເນາະ. ເພິ່ນກຳລັງມາຮອດຈຸດນັ້ນແລ້ວເດີ ໃຫ້ສັງເກດເຫັນ. ແລ້ວຂ້າພະເຈົ້າຈະຕິດຕາມຄວາມຄືບໜ້າເພິ່ນອີກໃນອາທິດຕໍ່ໄປ ວ່າເພິ່ນຈະເຮັດມາຮອດຈຸດໃດອີກເທື່ອໜຶ່ງ ຫຼືວ່າເພິ່ນຊິມີການເທຈຸດໃດຈຸດໜຶ່ງບໍ່. ເດ້ ມາຮອດຈຸດນີ້ກໍລ້ຽວຂວາ ກໍຈະໄປຄ້າຍທະຫານເຂດບ້ານໜອງຍາວເນາະ ຈະເປັນທາງລາດຢາງໄປເຂດບ້ານໜອງຍາວ. ສຳລັບຈຸດນີ້ ເຮົາຈະແລ່ນຊື່ໄປເຂດນີ້ ເຂດບ້ານທ່າງ່ອນ. ກະການຕິດຕາມຄວາມຄືບໜ້າຂອງເສັ້ນທາງເສັ້ນນີ້ກະມີພຽງສ່ຳນີ້ແຫຼະພີ່ນ້ອງ. ເອົາຄວາມຄືບໜ້າຂອງເພິ່ນມາໃຫ້ທຸກທ່ານໄດ້ເບິ່ງອີກໜ້ອຍໜຶ່ງ. ຕາມທີ່ຂ້າພະເຈົ້າແລ່ນມາ ເຖິງຈະບໍ່ທັນໄດ້ເທ ແຕ່ວ່າກະເພິ່ນກະອັດໜ້າທາງໄປ ກ່ຽວກັບຂຸມຫັ້ນນະ ກະຮູ້ສຶກວ່າຈະບໍ່ຄ່ອຍຫຼາຍຄືແຕ່ເກົ່າແລ້ວນະ ໄປງ່າຍມາງ່າຍ ຕ່າງແຕ່ວ່າອາດຈະໄປໄວບໍ່ໄດ້ຄືກັນ ຄືເກົ່າຫັ້ນນະ. ແຕ່ວ່າທາງໃຫ້ມັນເປັນຂຸມເປັນໜອງຫັ້ນບໍ່ມີແລ້ວຫັ້ນເນາະ ເພິ່ນກະອັດໄປນຳ ເທຄອງລະບາຍນ້ຳ ແລ້ວກະອັດໜ້າທາງໄປນຳຢູ່ຫັ້ນນະ. ກໍຈະມີພຽງສ່ຳນີ້ແຫຼະ ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບການຕິດຕາມ ແລະ ອັບເດດເສັ້ນທາງ ຈະເປັນເສັ້ນທາງໃດນັ້ນອີກເທື່ອໜຶ່ງ. ສຳລັບຄລິບນີ້ກໍຂອບໃຈ ສະບາຍດີ.